ນ້ຳເຂົ້າແລ້ວເດ້ນີ້ ມາ ເຮົາເປີດເບິ່ງ ລົດນ້ຳຖ້ວມໂຕນີ້. ສະພາບກະຫຼັງຈາກນ້ຳຖ້ວມທຸກຄົນເອີຍ ມັນຊິເປັນແບບນີ້ເດີ ແຕ່ວ່າອັນນັ້ນນະມັນຍັງໄຄໆຢູ່ ມັນຍັງອອກສີຂຽວຢູ່ໂຕນີ້. ໂອ້ ມັນມີປາກ ມີທ້ອງຄືກັນເດ້. ເອົາ ສະບາຍດີທຸກຄົນ ສະບາຍດີຍາມຕອນແລງເລີຍທຸກຄົນນີ້ນະ. ຕອນນີ້ກະ 17 ໂມງກັບ 47 ນາທີ ກະຖືວ່າໃກ້ຊິຮອດ 18 ໂມງນະທຸກຄົນເອີຍ. ຕອນນີ້ອ້າຍເຄກະໄດ້ອອກນານະທຸກຄົນນະ ຫ່າງຈາກໝູ່ບ້ານກະປະມານຫຼາຍກິໂລ 4 ກິໂລນີ້ແຫຼະທຸກຄົນ 4 ຫຼັກປາຍໆ. ຕອນນີ້ກະຈະມາຮອດນາແລ້ວນະ ໃນລະຫວ່າງທາງກະອ້າຍເຄຈະຖ່າຍໃຫ້ທຸກຄົນໄດ້ເບິ່ງບໍ່ໄດ້ນະ ກະເນື່ອງຈາກວ່າມື່ນຫຼາຍທຸກຄົນເອີຍ ມີຂີ້ຕົມແດ່ນະ. ນ້ຳຖ້ວມແລ້ວທຸກຄົນ ແຕ່ວ່າຕອນນີ້ນ້ຳລົງແລ້ວທຸກຄົນເອີຍ. ຫຼັງຈາກນ້ຳລົງແລ້ວ ອ້າຍເຄກະອອກນາຊິອອກເບິ່ງຕະກ້ານະ ກ້າຫັ້ນແຫຼະ ກ້າຊິດຳນາຫັ້ນແຫຼະທຸກຄົນ ວ່າມັນຊິເປັນແນວເລີ ຫຼືວ່າມັນຊິເປັນແນວໃດທຸກຄົນເອີຍ. ໄປເບິ່ງນຳກັນທຸກຄົນ. ຫາ ທຸກຄົນເອີຍ ໃນວິດີໂອກ່ອນນະ ອ້າຍເຄຈະຈອດເຮືອຢູ່ນີ້ໂລດນະ ຈຸດນີ້ໂລດ. ໃນວິດີໂອອ້າຍເຄໄປຫາຈັບຕັກກະແຕນ ຈັບກິລໍນະ ອ້າຍເຄຈອດເຮືອໃນນີ້ ອ້າຍເຄມາສີ່ຄົນກັບອ້າຍກັບນ້ອງ ອ້າຍເຄຈອດເຮືອໄວ້ໃນນີ້ລະ ຂຶ້ນເອົາຜາຢູ່ຖຽງນານະ. ນີ້ແຫຼະ ຈອດເຮືອຈຸດນີ້ແຫຼະນະ ທຸກຄົນເຂົ້າໄປເບິ່ງໃນວິດີໂອກ່ອນອາດຈະເຫັນນະທຸກຄົນເດ້. ແລ້ວກະຂັບເຮືອໄປພຸ້ນ ອອກຈາກຫ້ວຍໂຕນັ້ນ ຫ້ວຍໃຫຍ່ ແລ້ວກະລົງໄປເຊໂຕນັ້ນ ຖຽງນາອ້າຍເຄກະນ້ຳຖ້ວມ. ແຕ່ວ່າໃຫ້ລະວັງ ຖຽງນາອ້າຍເຄ ນ້ຳອາດຈະບໍ່ຮອດ ອາດຈະຮອດກົກໝາກກະຖິນນີ້ ຄານີ້ເລີຍນ້ຳທຸກຄົນເອີຍ. ນີ້ແຫຼະຈຸດຈອດເຮືອ ແຕ່ວ່າຕອນນີ້ນ້ຳລົງແລ້ວ ລົງມື້ນີ້ເລີຍນ້ຳນີ້ນະທຸກຄົນ. ມັນກະຍັງຢູ່ໃນຫ້ວຍນະ ຫັ້ນນະ. ທຸກຄົນເອີຍ ບໍ່ຄິດເລີຍວ່າມັນຊິຖ້ວມຍາມນີ້ນະທຸກຄົນເອີຍ. ມາເບິ່ງອັນນີ້ກ່ອນ ມາເບິ່ງເຂົ້າທີ່ອ້າຍເຄດຳໄວ້ໃນມື້ວັນພະຫັດ ມັນຍັງຫຼືບໍ່ ທຸກຄົນເອີຍ. ນີ້ລະ ນີ້ ເອົາ ມັນຊິເປັນ ຫຼືວ່າມັນຊິແນວໃດ? ແຕ່ຂີ້ຕົມເຕັມໄປເບິດນີ້. ນາໂຕ ອັນ ຫາກະໄດ້ຕາດຽວນີ້ແຫຼະ ເລີ່ມດຳມື້ວັນພະຫັດ ຫາກະໄດ້ຕາດຽວນີ້ແຫຼະທຸກຄົນ. 3-4 ຊົ່ວໂມງເພື່ອຊິແລ້ວ. ດຽວເຄຊິພາໄປເບິ່ງຕະກ້ານີ້ ຈົກຈະປະໄວ້ບັດນີ້. ນີ້ ຄວາມນ້ຳຫຼາຍ ນ້ຳແຫ້ງເວລາໃນຊ່ວງຝົນຕົກນະທຸກຄົນ ຈົນເປັນຂຸມແຖວນີ້. ດຽວຊິພາໄປເບິ່ງຕະກ້າອີກທຸກຄົນ ດຽວຊິພາໄປເບິ່ງຕະກ້າອ້າຍເຄ ອ້າຍເຄຊິພາໄປເບິ່ງດອກ. ນີ້ຄືຕະກ້າໂຕທີ່ອ້າຍເຄຫວ່ານກ່ອນ ແມ່ນໂຕນີ້ທຸກຄົນ. ອັນນີ້ອາດຈະແມ່ນງົວຄວາຍກິນໄດ້ໂຕນີ້. ມັນກະຍັງສີຂຽວຢູ່ຈຸດນີ້ທຸກຄົນ. ບາງທີຖ້າເບິ່ງຍັງ 2-3 ມື້ ຖ້າມັນບໍ່ໄດ້ອັນນັ້ນກະເຮົາຊິໄຖຄືເກົ່າ ດຳຄືເກົ່າທຸກຄົນເອີຍ. ຖ້າວ່າມັນຕາຍກະເຮົາຕ້ອງໄດ້ຫວ່ານໃໝ່ ຫຼືວ່າຈັ່ງໃດກະຍັງບໍ່ຮູ້ນະ. ເພາະວ່າຊ່ວງນີ້ກະເດືອນ ຄ່ອຍເດືອນ 7 ແລ້ວທຸກຄົນເອີຍ ແຮມ 5 ແຮມ 6 ແລ້ວຊ່ວງນີ້ນີ້ທຸກຄົນເອີຍ. ອັນນີ້ຄືກ້າໃໝ່. ທຸກຄົນວ່າແນວໃດໂຕນີ້ນະ? ມັນຊິຢູ່ ຫຼືວ່າມັນຊິໄປທຸກຄົນ? ໃບມັນນີ້ທຸກຄົນເອີຍ. ເປັນໄປບໍ່ໄດ້ແລ້ວ. ບໍ່ເຄີຍເຫັນນະທຸກຄົນເອີຍ. ມື້ອື່ນຊິມ້າງອອກຫົວໂຕນີ້ ມ້າງອອກເບິດຫົວໂຕນີ້ ແລ້ວມ້ຽນໃໝ່ໂຕນີ້ ເອົາໄປມ້ຽນບ່ອນນັ້ນແຫຼະ. ຂີ້ຕົມ ມັນຈະອອກເປັນສີຂາວໆໜ້ອຍໜຶ່ງ ສີຂຽວນະບໍ່ເຫັນເລີຍ. ບາງທີກະແລ້ວໂຕນີ້ ຖ້າວ່າມັນຕາຍກະເຮົາຊິໄຖໃໝ່ນະ ໄຖໃໝ່ລະຫວ່ານໃໝ່ທຸກຄົນ. ເຮົາຫວ່ານຕາໂຕນີ້ສາມເປົາ ແລ້ວເຮົາຊິມາຫວ່ານສີ່ເປົາອີກຕາໂຕນີ້. ອັນນີ້ນະ ແນ່ນອນ ມັນຈະບໍ່ຟື້ນທຸກຄົນເອີຍ ຕາມທີ່ອ້າຍເຄເບິ່ງນະ. ເມື່ອຍເລີຍ ແຕ່ວ່າອັນນັ້ນນະ ມັນຍັງໄຄໆຢູ່ ມັນຍັງອອກສີຂຽວຢູ່ໂຕນັ້ນ. ນ້ຳແຫ້ງເບິດ. ເອົ້າ ແຫ້ງກະແຫ້ງໄປ ແຫ້ງເບິດເລີຍ. ດຽວຊິຫາສ່ວນມາອັດນ້ຳຢູ່ນັ້ນກ່ອນ. ອັນນີ້ນະ ບໍ່ຢາກອັດໂຕນີ້ ປ່ອຍໄວ້. ນີ້ແຫຼະກ້າທຸກຄົນເອີຍ ຊິເປັນໄປໄດ້ບໍ່ ຫຼັງນ້ຳຖ້ວມນີ້ ໃນຊ່ວງວັນທີ 14 13 14 ນ້ຳຖ້ວມ ວັນທີ 13 14 ເດືອນ 6 ມື້ນີ້ກະເປັນມື້ວັນທີ 15. ມື້ວານນີ້ໃນວິດີໂອກ່ອນກະອ້າຍເຄມາຢູ່ນີ້ແຫຼະ ມາຊ່ວງ 4 ໂມງ 5 ໂມງມາຮອດນານະ ອ້າຍເຄຂີ່ເຮືອ ຫາຈັບຕັກກະແຕນຈີລໍຫຍັງເລີຍທຸກຄົນ. ໂຄດເມື່ອຍເລີຍບັດນີ້ ແຕ່ວ່າເຮົາກໍຍັງສູ້ນະ ຖ້າວ່າກ້າໂຕນີ້ມັນບໍ່ຢູ່ ເຮົາກໍຕ້ອງໄດ້ຫວ່ານໃໝ່ ຈັດການໃໝ່. ໄປຫາສວນກ່ອນ ຊິໄປອັດນ້ຳກ່ອນ. ຕອນນີ້ກໍ 18 ໂມງແລ້ວ ດຽວອ້າຍເຄຊິໄປເບິ່ງກ້າ ໃຫ້ທຸກຄົນໄດ້ເຫັນກ້າອ້າຍເຄວ່າມັນຊິເປັນແນວໃດນະ. ສະພາບຕີນ ໂອ້ ທຸກຄົນ ຖ້າວ່າມັນບໍ່ຕາຍກະເຮົາຈະໂອເຄນະ ສາທຸທຸກຄົນເອີຍ. ຖ້າວ່າມັນບໍ່ຕາຍ ຖ້າມັນຕາຍກະເຮົາກະສູ້ບໍ່ຖອຍ ຕ້ອງໄດ້ຫວ່ານໃໝ່. ແຫ້ງເບິດນ້ຳໂຕນີ້ ຖ້າເປັນໄປໄດ້ຊິດຳຕາໂຕນີ້ ໂຕນີ້ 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 ດຳໄປ. ມົດກັດ. ໂອ້ຍ ຖ້າວ່າຮູ້ວ່ານ້ຳຊິຖ້ວມ ເຮົາຈະບໍ່ໄດ້ຟ້າວຫວ່ານກ້າດອກທຸກຄົນ. ໃຫ້ມັນຖ້ວມກ່ອນຈຶ່ງຫວ່ານນະ ຫວ່ານຕາມຫຼັງ. ບໍ່ຫອຍ ຫອຍ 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 ຫອຍເຊີຣີເວີຍ ບໍ່ແມ່ນຫອຍນາເດ້ ບັກໃຫຍ່ເລີຍ. ປາດໂທ້ ໂອ້ ມັນມີປາກ ມີທ້ອງຄືກັນເດ້ ຫອຍອັນນີ້ ສອງໜ່ວຍນີ້. ເບິ່ງນະ ຖ້າມັນ ອັນນັ້ນກໍມັນກິນຕົ້ນເຂົ້າຄືກັນເດ້ ຫອຍໂຕນີ້ເດ້ທຸກຄົນ. ເອົາ ປະໄວ້ໃນຫັ້ນກ່ອນ. ເອົາ ໄດ້ອັດນ້ຳຈຸດນັ້ນຮຽບຮ້ອຍທຸກຄົນເອີຍ. ຫັ້ນແຫຼະ ຂີດຈຸດນ້ຳຖ້ວມແລ້ວຕອນນີ້ ເຫັນບໍ່? ຄານັ້ນແຫຼະນ້ຳຖ້ວມທຸກຄົນເອີຍ. ຄ່ຳລົງແລ້ວເດ້ຕອນນີ້ນະ. ດຽວອ້າຍເຄຊິໄປຖ່າຍໃຫ້ທຸກຄົນໄດ້ເບິ່ງກ້າລະບ່າວອ້າຍເຄ ແລະກະກ້າອ້າຍເຄນະທຸກຄົນ. ດຽວຊິຖອດເກີບປະໄວ້ຢູ່ຈຸດນີ້. ອາດຈະຖືເກີບບໍ່ໄດ້ດອກ. ຮະ ຖືເກີບບໍ່ໄດ້ທຸກຄົນ. ທາງເຂົາເຈົ້າໄປເດ້ ຮອຍຕີນນະ ຕ້ອງຖອດເກີບໄວ້. ຍ່າງດ້ວຍຕີນເປົ່າເລີຍ. 18 ໂມງແລ້ວ 18 ໂມງແລ້ວເດ້ຕອນນີ້. ໂອ້ ກ້າເຂົາເຈົ້າບາງທີກະຍັງໃຊ້ໄດ້ເດ້ທຸກຄົນ ເຂົາເຈົ້າມາແຕ່ນາຄືກັນແລ້ວຕອນນັ້ນ. ຖ້າວ່າຍ່າງກັບເກີບ ຖືເກີບມານີ້ອາດຈະຍ່າງບໍ່ໄດ້ເດ້. ຮອຍຕີນ ຮອຍເກີບເຂົາເຈົ້າ. ແຖວນີ້ນາອ້າຍເຄເບິດ. ນ້ຳນີ້ພໍດີດຳເລີຍເດ້ທຸກຄົນເອີຍ ພໍດີເລີຍ ສ່ຳນີ້. ເຂົາເຈົ້າໄຖຮຸດແລ້ວ ຍັງເຫຼືອສອງຕາ ສາມຕານີ້ແຫຼະ ນາລາວບ່າວ ເຂົາເຈົ້າຍັງບໍ່ໄດ້ໄຖຮຸດ. ແຕ່ຕອນນີ້ພໍດີວ່ານ້ຳມາກ່ອນ ນ້ຳຖ້ວມມາກ່ອນ ກໍເລີຍເຂົາເຈົ້າໄປໂຈະກ່ອນ. ລົດໄຖກໍເຂົາເຈົ້າຂັບຂຶ້ນພູຫັ້ນແຫຼະ ອ້າຍເຄກໍໄດ້ຂັບຂຶ້ນພູລົດໄຖ. ຖ້າວ່າບໍ່ໄດ້ຂັບຂຶ້ນພູກໍເສັດແລ້ວນະທຸກຄົນ. ດຽວຊິພາໄປເບິ່ງລົດໄຖທີ່ນ້ຳຖ້ວມຢູ່ພຸ້ນອີກ ໃນມື້ວັນທີ 14 ອ້າຍເຄກໍໄດ້ອອກຍ້າຍລົດໄຖຫັ້ນແຫຼະທຸກຄົນ. ໄປເຈີຫຼານ ບໍ່ແມ່ນຫຼານດອກ ນ້ອງເພິ່ນນະ ແລ່ນມາປຸບປັບປຸບປັບ ໄດ້ເຈີລະຫວ່າງທາງ. ເອົາໄປໃສນີ້? ເຂົາວ່າ ອັນນັ້ນ ຊ່ອຍແດ່ ເຂົາເຈົ້າວ່າ ນ້ຳຖ້ວມ ນ້ຳຖ້ວມລົດໄຖເບິດເລີຍວ່າ. ໂອ້ ໄປ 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 ເຮົາຊິຊ່ອຍ ເຮົາສອງຄົນກັບອ້າຍເດ້ ຈັບບາດນີ້ ກິ້ງເອົາເດ້ທຸກຄົນ. ຕີນກໍຕີນເຫຼັກ ແຕ່ເຮົາຕ້ອງໄດ້ກິ້ງເອົາຂຶ້ນໄດ໋. ມັນກໍຂຶ້ນຢູ່ ແຕ່ວ່າມັນກໍຕ້ອງໃຊ້ເວລາ. ນີ້ຄືສະພາບກ້າ ຫຼັງຈາກນ້ຳຖ້ວມທຸກຄົນເອີຍ. ເຂົ້າຕະກ້ານະ ເຂົ້າຕະກ້າລາວບ່າວເດ້ໂຕນີ້ ມັນຈະອອກເປັນສີເຫຼືອງໆແລ້ວເດ້ທຸກຄົນ. ບາງທີກໍບໍ່ລອດນະ ບາງທີກໍລອດ. ເອົ້າ ນີ້ກ້າລາວບ່າວ ພາໄປເບິ່ງກ້າອ້າຍບາດນີ້. ຫຼັງຈາກເບິ່ງກ້າອ້າຍ ຊິໄປເບິ່ງລົດໄຖ ລົດໄຖທີ່ນ້ຳຖ້ວມໄວ້ສອງຄືນນັ້ນແຫຼະທຸກຄົນ ສອງມື້ສອງຄືນນະ. ສຽງຂຽດແອັກໆ ອັນຄືຢູ່ເດ້ ມັນເຮັດຄືຢູ່ ມັນຈັ່ງບໍ່ຄື ກໍວ່າເຮົາເຫັນຂີດນ້ຳນີ້ມັນຈັ່ງບໍ່ຄື ແຕ່ວ່າປົກກະຕິມັນຄືຢູ່ແລ້ວທຸກຄົນ. ເຮົາຕ້ອງຫຼົບໄປທາງເກົ່າ ຢ້ານປີງ. ນີ້ແມ່ນໜອງໂຕເກົ່າ ແຕ່ເກົ່ານັ້ນໜອງ ເພາະວ່າອ້າຍເຄໄດ້ຈ້າງເຂົາເຈົ້າໄດ້ດຸດ 2 ລ້ານ 2 ລ້ານກີບນັ້ນແຫຼະ ເຂົາເຈົ້າໄດ້ຖົມນະ ຖົມຮຽບຮ້ອຍ. ຕອນນີ້ເປັນຕາໜ້າເບິດແລ້ວ. ມີຮອຍ ມີຮອຍຢູ່ນີ້. ກະປູ ກະປູກິນຮອຍທຸກຄົນເອີຍ. ນີ້ ມັນຊິກິນຮອຍໂຕນີ້. ໂອ້ ຢ່າມັນ. ໄປເບິ່ງອັນນັ້ນທຸກຄົນ. ໂອ້ ນີ້ແຫຼະບັນຍາກາດຫຼັງນ້ຳຖ້ວມທຸກຄົນເອີຍ. ສອງມື້ສອງຄືນເຕັມໆ ມັນຊິຢູ່ຫຼືບໍ່ ຫຼືວ່າມັນບໍ່ຢູ່. ຖ້າມັນບໍ່ຢູ່ ເຮົາຕ້ອງໄດ້ຫວ່ານໃໝ່ນະ. ເຮັດແລ້ວເຮົາ. ອັນນີ້ຄືນາອ້າຍ ອັນນີ້ຄືນາອ້າຍເຄ ນາເຮົານີ້ແຫຼະ. ຖ້າວ່າຝົນຕົກນີ້ອາດຊິຄັກທຸກຄົນ ກາບໍ່ຕາຍດອກ ຖ້າວ່າຝົນຕົກນະ ເພາະວ່າມັນລ້າງຂີ້ຕົມທີ່ຕິດຕະກ້ານະ ທີ່ຕິດໃບຕິດອີ່ຫຍັງ. ແຕ່ວ່າຕອນນີ້ຝົນບໍ່ຕົກ ບໍ່ຮູ້ຈັກຄືກັນ. ທຸກຄົນເອີຍ ມາເບິ່ງທາງມຸມນີ້ນະ ມຸມນີ້ມັນບໍ່ຄ່ອຍຈະແຈ້ງປານໃດ. ນີ້ ສະພາບກາອ້າຍຫຼັງຈາກນ້ຳຖ້ວມທຸກຄົນເອີຍ ມັນຊິເປັນແບບນີ້ ມັນຊິພໍໃຊ້ໄດ້ບໍ່ທຸກຄົນເອີຍນະ. ຈັ່ງໃດກະຊິຖ້າລຸ້ນມື້ອື່ນມື້ຮືນີ້ແຫຼະ ກາໂຕນີ້ນະ ອ້າຍເຄກະຊິຈະຖ່າຍໃຫ້ທຸກຄົນໄດ້ເບິ່ງດອກ ວ່າມື້ອື່ນມື້ຮືມັນຊິເປັນແນວໃດນະ ເຮົາຫວ່ານໃໝ່ ຫຼືວ່າເອົາໂຕເກົ່າທຸກຄົນເອີຍ. ມັນຈະບໍ່ໄດ້ອອກສີຂຽວແລ້ວເດີທຸກຄົນເອີຍ. ຮະ ນີ້ແຫຼະ ບາງທີກໍມັນເນົ່າບໍ່ຈັກທຸກຄົນເອີຍ. ນີ້ ມັນຖ້ວມນາ ຖ້ວມເຂົ້າ ຖ້ວມອີ່ຫຍັງແລ້ວກໍແຈ້ງແລ້ວນະທຸກຄົນ ບໍ່ໄດ້ເຫັນເມກ ບໍ່ໄດ້ເຫັນອີ່ຫຍັງເລີຍທຸກຄົນເອີຍ. ເບິ່ງນີ້ ຖ້າວ່າເຮົາຍ່າງໄວກະມັນຊິລົ້ມອີກ. ຫວ່ານຊືນນີ້ ປະໂທ້ ມັນເຮັດເໝືອນຈັ່ງບໍ່ເອື້ອນເລີຍ ມັນເຮັດນະ ຝົນນະ. ອັນນີ້ນະໄຄແດ່ ແຕ່ໄຄກະ ໂອ້ ມັນບໍ່ໄຄເດີທຸກຄົນເອີຍ ຕະກ້າກັນມັນຈະອັນນັ້ນໝົດແລ້ວ ປາຍໝົດແລ້ວນະ. ນ້ຳກະຍັງເດີທຸກຄົນເອີຍນະ ທຸກຄົນເຫັນບໍ່? ນ້ຳເຊແຫຼະໂຕນັ້ນ ຍັງບໍ່ທັນວິດເລີຍ. ຕອນນີ້ຊິຍ່າງໄປເບິ່ງລົດໄຖທີ່ນ້ຳຖ້ວມຫັ້ນແຫຼະ ແຕ່ວ່າຊ່ວງໆນັ້ນນະທຸກຄົນເອີຍ ໃນມື້ນັ້ນອ້າຍເຄບໍ່ໄດ້ມີໄຟສາກໂທລະສັບ ກະເລີຍຖ່າຍໃຫ້ທຸກຄົນໄດ້ເບິ່ງບໍ່ໄດ້ນະ. ຖ້າວ່າ ເພາະວ່າສອງມື້ໄຟຟ້າຢູ່ບ້ານເຂົາເຈົ້ານະ ບໍ່ມາເລີຍສອງມື້ ກະເລີຍອ້າຍເຄບໍ່ມີບ່ອນສາກໂທລະສັບ ກະເລີຍຖ່າຍອີ່ຫຍັງໄດ້ເບິ່ງບໍ່ໄດ້ນະ. ເອົ້າ ນີ້ ນີ້ ຍັງຢູ່ເດ້ທຸກຄົນ ນ້ຳເຫັນບໍ່? ແຕ່ວ່າມັນກະຫາກະລົງມື້ນີ້ແຫຼະ. ຈຸດນີ້ກະຈຸດຖ້ວມເບິດ ຈຸດນ້ຳຖ້ວມເບິດແຖວນີ້. ພາໄປເບິ່ງລົດໄຖທີ່ນ້ຳຖ້ວມ ສາມຄົນ ສາມຄົນ ສີ່ຄົນນີ້ແຫຼະ ກິ້ງເອົາເດ້ ຈັບຕີນມັນລະກິ້ງເອົາ ດຶງເອົາ. ນັ້ນແຫຼະ ເຂົາເຈົ້າຈອດໄວ້ ນາເຂົາເຈົ້ານີ້ກະຍັງບໍ່ໄດ້ແລ້ວໄຖຫຸດຊ້ຳ. ພໍດີວ່ານ້ຳມາກ່ອນ ກະເລີຍໂຈະໄວ້ກ່ອນ. ເຂົາເຈົ້ານີ້ບໍ່ໄດ້ນອນນາທຸກຄົນ ເຂົາເຈົ້າໄຖຫຸດຕາໂຕນັ້ນນະ ບ່ອນຮ່ອງ ເພາະວ່າບ່ອນອັນຕາໜ້າທີ່ເປັນຮ່ອງນ້ຳ ຈຸດນັ້ນມັນເປັນອັນນ່າ ຕ່ຳໆແດ່ໜ້ອຍໜຶ່ງທຸກຄົນ ມັນກະເລີຍນ້ຳມາໄວນະ. ເຂົາເຈົ້າວ່ານອນຢູ່ບ້ານພຸ້ນ ມາບໍ່ທັນ ມາຮອດພີ້ນ້ຳຫຼາຍແລ້ວ. ນີ້ ອັນນີ້ກະກາລະບ່າວຄືກັນ ສະພາບ ແຕ່ວ່າກາເຂົາເຈົ້ານີ້ຍັງໄຄແດ່ທຸກຄົນ ໄຄແດ່ຍາວໆໜ້ອຍໜຶ່ງນະ. ມັນຄືກາອ້າຍເຄນະ ໂອ້ຍ ບໍ່ໄດ້ເລີຍທຸກຄົນເອີຍ ກາອ້າຍເຄ ສ່ຳປະມານສ່ຳນີ້ນະ ປະມານ 10 ປາຍເຊັນ ຫຼືວ່າ 8 ເຊັນນະ ບໍ່ຮອດ 10 ເຊັນດອກ. ແຕ່ວ່າສ່ຳຄືບໜຶ່ງກະຍັງໄຄຢູ່ ອັນນີ້ຍັງໄຄຢູ່ ກາເຂົາເຈົ້ານີ້ ຍັງໄດ້ຄືນທຸກຄົນ. ນັ້ນແຫຼະ ໂອ້ ນ້ຳທຸກຄົນເອີຍ ມັນບໍ່ແມ່ນນ້ຳຫ້ວຍເດ້ໂຕນັ້ນ ນ້ຳທີ່ຍຶງມາຈາກນ້ຳເຊເດ້ໂຕນັ້ນ ມັນຍຶງມາຈາກຫ້ວຍ ຫ້ວຍໃຫຍ່ໂຕນັ້ນ. ນີ້ແຫຼະ ບັນຍາກາດກະມັນຈະເລີ່ມຄ່ຳໆມືດໆແຫຼະ ແຕ່ກະຢ່າມັນທຸກຄົນເອີຍ ເຂົາຈອດໄວ້ບ່ອນນີ້ຄືເກົ່າ. ໂອ້ຍ ເຮົາສີ່ຄົນເດ້ ສີ່ຄົນທີ່ ລາກຂຶ້ນກິ່ງເອົາ. ທຸກຄົນເອີຍ ບັນຍາກາດຫຼັງຝົນ ມັນບໍ່ແມ່ນຫຼັງຝົນແລ້ວທຸກຄົນເອີຍ ບັນຍາກາດຫຼັງນ້ຳຖ້ວມ. ແຕ່ວ່າຕອນນີ້ມັນກໍຍັງຖ້ວມຢູ່ນະ ນີ້ ນ້ຳມັນກໍຍັງຢູ່ນີ້ແຫຼະ ມັນລົງກໍຊ້າຂະໜາດເລີຍ. ພຸ້ນ ເຮົາກິ້ງຂຶ້ນແຕ່ພຸ້ນເລີຍເດ້ ເຮົາກິ້ງຂຶ້ນຕາໂຕນັ້ນເລີຍ ແລ້ວເຮົາຄ່ອຍກິ້ງ ທຸກຄົນນີ້ ທຸກຄົນສັງເກດຮອຍນີ້ ຮອຍນີ້ຮອຍອັນເຂົາເຈົ້າກິ້ງຂຶ້ນໃນຊ່ວງນ້ຳຫຼາຍ ນ້ຳພຽງແອວນະ ນ້ຳພຽງແອວໃນຊ່ວງອັນອ້າຍເຄ ແລະກະອ້າຍເຄ ແລະກະນ້ອງຊາຍເພິ່ນ ພັດມາຮອດນີ້ພັດກິ້ງບໍ່ໄດ້ທຸກຄົນເອີຍ ຕ້ອງໄດ້ມູນໃສ່ໄມ້ອີ່ຫຍັງ ເພາະວ່າຢູ່ນີ້ມັນດິນອ່ອນຢູ່ນີ້ ມັນລົ້ມເລີຍມາຮອດນີ້ ເກືອບປີນ. ພຸ້ນ ລົດໄຖນະຢູ່ພຸ້ນນະ ລົດໄຖເຂົາເຈົ້າຢູ່ພຸ້ນເລີຍ ແຕ່ວ່າເຮົາຕ້ອງຄ່ອຍກິ້ງ ຄ່ອຍກິ້ງມາຢູ່ນີ້ ຈຶ່ງໝົດແຮງ ໝົດເຫື່ອໝົດແຮງເລີຍ ເດີນໄປຮອດນີ້ລະປະມານຊ້າຢູ່ນີ້ທຸກຄົນ ເພາະວ່າມັນດິນອ່ອນຢູ່ນີ້ນະ ມັນເປັນຂຸມ ລົດກໍເລີຍແບບຕົກຂຸມຢູ່ນີ້ ຕ້ອງໄດ້ມູນໃສ່ໄມ້ແລ້ວກິ້ງ. ບັດນີ້ພໍມາຮອດໂຕນີ້ມັນກິ້ງ ກິ້ງໄປ ກິ້ງໄປ ກິ້ງໄປໂຕນີ້ແຫຼະ ກິ້ງເອົາເດ້. ແລ້ວກະຮອຍນີ້ ຮອຍບໍ່ແມ່ນຮອຍລົດໄປເອງມັນເດ້ ຄົນດຶງຄົນກິ້ງເດ້ທຸກຄົນ ຍູ້ເອົານີ້ແຫຼະ ຍູ້ພໍມາຮອດຈຸດນີ້ ປະຢູ່ນີ້ເລີຍ ເມື່ອຍ ແລະກະໜາວແດ່ທຸກຄົນ. ມື້ນັ້ນເປັນທັງຝົນລະທັງລົມ ກໍເລີຍໜາວ ໜາວລະປະຢູ່ນີ້ທຸກຄົນ. ນີ້ມີນ້ຳເຂົ້າແລ້ວເດ້ນີ້ ມາ ເຮົາເປີດເບິ່ງ ກະສວນ ນ້ຳບໍ່ເຂົ້າທຸກຄົນ. ຮະ ລົດນ້ຳຖ້ວມໂຕນີ້. ເອົາ ນີ້ແຫຼະ ກາເຂົາເຈົ້າ ນ້ຳອາດຈະບໍ່ຮອດ ມັນຍັງຂຽວຢູ່. ຮະ ທຸກຄົນເອີຍ ບາງທີກໍງາມນະທຸກຄົນເອີຍ ເຂົ້າປີນີ້ ຖ້າວ່າເຮົາເຮັດໄດ້ນະ ເພາະວ່ານ້ຳຖ້ວມມັນມີຝຸ່ນ ມັນມີຝຸ່ນລົງຢູ່ໃນຕານານີ້ແຫຼະ. ໂຕນີ້ຂີ້ຕົມກໍມີຫຼາຍ ບາງທີກໍງາມ ບາງທີກໍບໍ່ງາມ ບາງທີກໍບໍ່ໄດ້ເຮັດເລີຍ ເພາະວ່າບໍ່ມີເຂົ້າປູກແລ້ວ ແນວພັນຫັ້ນນະ. ເຮົາກໍໄດ້ຫວ່ານແລ້ວເຈັດສອບເຈັດເປົານັ້ນແຫຼະ. ນີ້ກາ ມັນກໍຖ້ວມເຄິ່ງຄາຖຽງນາອ້າຍ. ເອົາ ທຸກຄົນເອີຍ ນີ້ແຫຼະ ບັນຍາກາດຫຼັງນ້ຳຖ້ວມໃນຊ່ວງເດືອນ 6 ວັນທີ 13 14 ອ້າຍເຄກໍຈະຖ່າຍໃຫ້ມັນເປັນຄວາມຊົງຈຳນະ ເພາະວ່າໃຜໆກໍຍັງບໍ່ເຄີຍເຫັນ ຍັງບໍ່ເຄີຍຮູ້ວ່າໃນຊ່ວງລະດູນີ້ກໍນ້ຳຖ້ວມໄດ້ທຸກຄົນເອີຍນະ. ນີ້ແຫຼະ ຢ່າງທີ່ທຸກຄົນໄດ້ເຫັນນັ້ນແຫຼະ ບໍ່ວ່າຊິເປັນລົດໄຖອີ່ຫຍັງແຫຼະ ອີ່ຫຍັງກະມັນຈະຖ້ວມໄດ້ນະທຸກຄົນ. ມັນບໍ່ກ່ຽວວ່າຂອງໃຜ ແລະກະລົດໄຖ ຫຼືວ່າລົດຈັກ ມັນກໍຕ້ອງໄດ້ຖ້ວມໄດ້ ຖ້າວ່າເຮົາບໍ່ທັນ. ອ້າຍເຄນະ ດີກວ່າໄປທັນອັນຂຶ້ນພູກ່ອນພຸ້ນ ລົດໄຖອ້າຍເຄຢູ່ເທິງພູ ກໍບໍ່ໄດ້ເທິງດອກ ບ່ອນລະຫວ່າງໂນ້ນໆນະ ອ້າຍເຄຂັບຂຶ້ນ ກັບຂາດເລີຍ ຂັບຂຶ້ນນະ. ມັນມື່ນເດ້ທຸກຄົນເອີຍ ການຍ່າງກໍຕ້ອງລະມັດ ຕ້ອງລະວັງແດ່ໜ້ອຍໜຶ່ງ ຖ້າບໍ່ລະວັງລະບໍ່ໄດ້. ຫາຍາກເລີຍທຸກຄົນເອີຍ ແບບນີ້ 2025 ມັນຊິເປັນແບບນີ້ເນາະ 2025. ເມື່ອກີ້ອ້າຍເຄເຫັນເຂົາເຈົ້າລົມຢູ່ນີ້ ເຂົາຮ້ອງໂອກໂລດ ເຂົາເຈົ້າລົມ ຈັກບ່ອນໃດ. ນີ້ໆໆ ເຂົາເຈົ້າລົມເມື່ອກີ້. ໂອ້ ໂອ້ ຖ້າວ່າຍ່າງບໍ່ສະຕິບໍ່ອັນນັ້ນກະລົ້ມແນ່ນອນເດ້ທຸກຄົນ ລົ້ມແທ້. ລົງກໍມັນລົງຄ່ອຍນຳນະ. ແລ້ວເລີຍ ກາໂຕນີ້ ປະເລີຍທຸກຄົນເອີຍ ເນົ່າໝົດແລ້ວ ໃບມັນເນົ່າໝົດແລ້ວ. ຄືກັນກັບກາອ້າຍເຄໂຕຫວ່ານຕຳຫຼັງນະ ໂຕຫວ່ານກ່ອນນະຍັງໄຄແດ່ນະທຸກຄົນ ເພາະວ່າມັນຍາວແລ້ວເດ້ ຍາວເກືອບ 20 ເຊັນແລ້ວ 20 ປາຍເຊັນ. ເອີຍ ທຸກຄົນເອີຍ ນີ້ລະ ຢ່າງທີ່ທຸກຄົນໄດ້ເຫັນນັ້ນແຫຼະທຸກຄົນເອີຍ ອ້າຍເຄກະອັດວິດີໂອໃຫ້ມັນເປັນຄວາມຊົງຈຳນະທຸກຄົນ. ເອົາ ເຈີກັນໃໝ່ໃນວິດີໂອຕໍ່ໄປທຸກຄົນເອີຍ.